ເຈົ້າ ສະບາຍດີ. ນີ້ຂ້າພະເຈົ້າຈະມາແນະນຳວິທີການສະໝັກເປັນສະມາຊິກຂອງ ວີທັອບອັບອອນລາຍເນາະ. ທຳອິດເຮົາຕ້ອງເຂົ້າໄປທີ່ເຟສບຸກກ່ອນເນາະ ແລ້ວເສີດໄປທີ່ ວີທັອບອັບ ຟອງແກ້ວປະເສີດເນາະ. ຈາກນັ້ນເຮົາກໍຈະມາເຫັນລິ້ງສະໝັກ. ອັນນີ້ຄືລິ້ງສະໝັກເນາະ ໃຫ້ທ່ານຄລິກເຂົ້າໄປເລີຍເນາະ. ຈະເປັນໜ້າຕາແບບນີ້ເນາະ ແລ້ວໃຫ້ທ່ານໃສ່ຊື່ຂອງທ່ານ ຊື່ຈັ່ງໃດທ່ານກໍໃສ່ໄປ ສະບາຍດີກໍໄດ້ເນາະ ບໍ່ແມ່ນຕ້ອງເອົາຕາມຊື່ຂອງທ່ານເລີຍເນາະ ໃຫ້ມັນຖືກ. ແລ້ວກໍມາເລືອກເພດເນາະ ທ່ານເພດຊາຍ ເພດຊາຍ ວັນເດືອນປີເກີດ ວັນເດືອນປີເກີດກໍໃຫ້ຖືກກັບ ກົງກັບຕົວທ່ານເອງເນາະ ແລ້ວກໍໃສ່ເບີມືຖືຂອງທ່ານ ເບີມືຖືຂອງທ່ານວ່າຈັ່ງໃດທ່ານກໍໃສ່ໄປເນາະ. ແລ້ວລະຫັດຜ່ານຫົກຕົວເນາະ ໃຫ້ທ່ານໃສ່ໄປ ໃຫ້ທ່ານກຳນົດເອງເນາະ. ຈາກນັ້ນໃຫ້ທ່ານແຄປໜ້າຈໍໄວ້ເນາະ ເພື່ອປ້ອງກັນໃນການລືມຂອງທ່ານເນາະ. ລະຫັດສະມາຊິກ 19153 ເນາະ ລະຫັດຜ່ານ 13456 ເນາະ. ຈາກນັ້ນກໍເຂົ້າລະບົບເລີຍ. 19153. ຈາກນັ້ນກໍໃສ່ໂຄດຕົວນີ້ເນາະ ໃສ່ທາງລຸ່ມນີ້. ແລ້ວກໍລັອກອິນເຂົ້າໄປເລີຍເນາະ. ໃໝ່ ອຳເພີ. 93120. ລັອກອິນໄປເລີຍ. ຖືວ່າທ່ານສະໝັກເສັດສົມບູນແລ້ວເນາະ. ແຕ່ວ່າຕົວນີ້ຈະເປັນໄອດີຂອງທ່ານເນາະ ໃຫ້ທ່ານຈື່ໄວ້ ແລະ ຊື່ຂອງທ່ານ ລະຫັດສະມາຊິກ. ລະບົບນີ້ເປັນລະບົບຂອງທ່ານເລີຍເນາະ ທ່ານສາມາດນຳໃຊ້ໄດ້. ທ່ານສາມາດເຕີມເງິນ ເຕີມມູນຄ່າໂທໄດ້ທຸກເຄືອຂ່າຍ ຊຳລະຄ່າສິນຄ້າກໍໄດ້. ແຕ່ວ່າທ່ານຊຳລະໃນລະບົບນີ້ ທ່ານຈະໄດ້ຮັບສ່ວນຫຼຸດເນາະ ທັນທີເລີຍ. ລະບົບນີ້ມີລາຍໄດ້ ແລະ ລາຍຮັບຫຼາຍຊ່ອງທາງເນາະ ທ່ານລອງເອົາໄປໃຊ້ເບິ່ງ. ຖ້າທ່ານບໍ່ເຂົ້າໃຈ ສາມາດຕິດຕໍ່ຫາຂ້າພະເຈົ້າໄດ້ທີ່ເຟສບຸກ ທີ່ຂ້າພະເຈົ້າແນະນຳຫັ້ນເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຂໍຂອບໃຈ.